ສະບາຍດີ, ມື້ນີ້ຂ້າພະເຈົ້າຈະມາແນະນຳພະຍາດຕິດຕໍ່ທາງເພດສຳພັນເນາະ, ເຊັ່ນວ່າພວກທີ່ເປັນໂລກໜອງໃນ, ອັກເສບທາງໃນ, ອັກເສບຕາມທໍ່ສົ່ງບໍ່ ຫຼືວ່າອັກເສບຕາມແກ່ນອັດຖະ. ບາງຄົນຫັ້ນຈະມີນ້ຳໃສໆອອກມາຕາມທໍ່ສົ່ງເດີ. ຫຼືວ່າພວກທີ່ເປັນພວກທີ່ວ່າເຊື້ອລາເປັນຕຸ່ມອ້ອມຕາມປາຍ ຕາມລຳຂອງອະໄວຍະເພດເນາະ. ແຕ່ພວກເຊື້ອລານີ້ບາງຄົນຈະບໍ່ເຈັບບໍ່ແສບ ແຕ່ວ່າເຮັດໃຫ້ເຮົາລຳຄານເນາະ. ຫຼືວ່າພວກທີ່ເປັນໂລກຊີຟີລິດ ຫຼືວ່າເປັນໂລກຫູດຫອນໄກ່. ຫູດຫອນໄກ່ຈະເປັນຫູດຄືຫອນໄກ່ນີ້ເນາະ ອ້ອມຢູ່ຕາມປາຍ ຕາມລຳຂອງອະໄວຍະເພດເນາະ. ຫຼືວ່າພວກທີ່ເປັນລົງຂາວ, ຕົກຂາວຂຽວ, ຕົກຂາວຂຸ້ນ. ສ່ວນວ່າບາງຄົນຫັ້ນຈະມີຕົກຂາວ ມີເລືອດຝົນອອກມານຳ, ໂຕນີ້ອັນຕະລາຍເດີ, ມັນຈະກໍ່ໂຕເປັນມະເຮັງໄດ້ງ່າຍເນາະ ໂຕນີ້ນະ. ບາງຄົນອາດຈະມີກິ່ນແຮງ ເວລາມີເພດສຳພັນນຳຜົວຈະເປັນມີບໍ່ໄດ້ ເພາະວ່າມັນເຈັບມັນແສບ, ໂຕນີ້ນະອັນຕະລາຍເດີ. ຖ້າຜູ້ໃດເປັນກໍໃຫ້ທ່ຽວຮັກສາເນາະ. ກໍຂໍແນະນຳຜະລິດຕະພັນໂຕນີ້ນະ. ໂຕນີ້ກໍຄືເປັນແຮັບປີວັນເນາະ, ແຮັບປີວັນຈະເປັນກ່ອງແບບນີ້ເດີ, ເຮົານຳເຂົ້າຈາກປະເທດໄທເນາະ ຢາໂຕນີ້. ຢູ່ທາງຫຼັງມັນຈະມີ ອຢ ຄັກແນ່, ກິນແລ້ວປອດໄພເນາະ, ບໍ່ມີສານຕົກຄ້າງທາງໃນ, ສາມາດກິນໄດ້ເນາະ. ຖ້າຜູ້ໃດສົນໃຈກໍສາມາດຊື້ນຳແມ່ຄ້າໄດ້ ຫຼືວ່າຈະໂທສອບຖາມເບີ 29802349 ເນາະ, ຍິນດີຄຳປຶກສາ. ເຮົາຈຳໜ່າຍຢູ່ທີ່ຮ້ານຂອງເຮົາ ຕັ້ງຢູ່ບ້ານໜອງພະຍາເດີ. ຖ້າຜູ້ໃດສົນໃຈກໍສາມາດມາຊື້ໄດ້ທີ່ຮ້ານຂອງເຮົາເນາະ ຢູ່ໜອງພະຍາເດີ. ຖ້າຜູ້ໃດສົນໃຈກໍສາມາດທັກມາໄດ້ເນາະ. ສຳລັບນີ້ກໍຂໍຂອບໃຈ. ພົບກັນໃໝ່ໃນຄລິບໜ້າ. ສະບາຍດີ.